ບໍ່ແມ່ນວ່າຂ້ອຍຢ້ານທີ່ຈະມີຄວາມຮັກເດ້ ແຕ່ວ່າຂ້ອຍຢ້ານວ່າເວລາທີ່ຂ້ອຍດຶງຄົນອື່ນເຂົ້າມາໃນຊີວິດແລ້ວ ກໍຈະຕ້ອງມາເມື່ອຍ ກໍຈະຕ້ອງມາລຳບາກກັບຊີວິດຂອງຂ້ອຍທີ່ຍັງບໍ່ພ້ອມອີ່ຫຍັງ. ຂ້ອຍກໍເລີຍເລືອກທີ່ຈະຢູ່ຄົນດຽວ ທັງໆທີ່ໃນໃຈຂ້ອຍກໍຢາກມີໃຜສັກຄົນໜຶ່ງມາຢູ່ຄຽງຂ້າງແຫຼະ. ເພາະວ່າຊີວິດຂອງຂ້ອຍຕອນນີ້ມັນຍັງບໍ່ທັນໝັ້ນຄົງ, ຍັງຄົງຕ້ອງດີ້ນລົນເພື່ອຕາມຫາເງິນທຸກມື້, ທຸກເວັນ, ທຸກເດືອນຢູ່. ແຄ່ຄວາມພະຍາຍາມທີ່ຈະເບິ່ງແຍງຕົວເອງມັນຍັງບໍ່ໄຫວແລ້ວໃນແຕ່ລະມື້, ເລີຍບໍ່ກ້າພໍທີ່ຈະເປີດໃຈ ເອົາໃຜເຂົ້າມາໃນຊີວິດເພື່ອມາເຈີກັບດ້ານມືດ, ດ້ານທີ່ມີແຕ່ຄວາມທຸກຄວາມລຳບາກໃນຊີວິດ. ໃນແຕ່ລະຄັ້ງທີ່ເຫັນຄົນອື່ນມີແຟນ, ເຫັນຄົນອື່ນຈັບມື, ຖາມວ່າອິດສາບໍ່? ຂ້ອຍໂຄດອິດສາເລີຍ. ກໍໄດ້ແຕ່ເບິ່ງຄົນອື່ນມີແຟນໄປ, ເຮົາກໍນັ່ງຢູ່ໃນຫ້ອງງຽບໆ ແລ້ວກໍກົ້ມໜ້າກົ້ມຕາຮັບຊະຕາຊີວິດຂອງຕົວເອງ. ເຊິ່ງກໍຫວັງວ່າມື້ໜຶ່ງໃນອະນາຄົດ ຂ້ອຍອາດຈະຄູ່ຄວນກັບຄວາມຮັກໃດໜຶ່ງ ເພື່ອຈະເຈີຄົນທີ່ພ້ອມທີ່ຈະເດີນທາງໄປນຳກັນ. ເຊິ່ງມື້ນີ້ຂ້ອຍກໍເຮັດໄດ້ພຽງສ້າງຖານະໃຫ້ຕົວເອງ ເພື່ອມື້ໃດມື້ໜຶ່ງມີຜູ້ໃດເຂົ້າມາໃນຊີວິດຂ້ອຍ ເຂົາເຈົ້າຈຶ່ງບໍ່ມາປະເຊີນຄວາມລຳບາກແບບນີ້ອີກ.